ກອດກັນລະວັນນີ້ ໂອ້ຍ ແລ້ວ ນ້ຳຕາແລ້ວ. ເອົາ ກອດ ກອດ ກອດກັນໂລດເນາະ ຮັກແພງກັນພີ່ນ້ອງເອີຍ. ມີແຕ່ນ້ອງແຕ່ນຸ່ງນີ້ແຫຼະເບິ່ງແຍງກັນເນາະ. ເອີຍ ເອົາ ດີໃຈນຳ ດີໃຈນຳ. ເອົາ ພີ່ນ້ອງເອີຍ ນ້ອງດີໃຈນຳເດີເດີ. ເອົາ ເອົາ ພໍ່ແມ່ບໍ່ມີ ມີແຕ່ພີ່ນ້ອງນີ້ແຫຼະ. ເບິ່ງກັນໄດ໋ ຊຸມເຈົ້າຄືເວົ້າຫັ້ນແຫຼະເນາະ ພໍ່ແມ່ກໍບໍ່ຢູ່ແລ້ວ ບັດນີ້ມີແຕ່ເຮົາເອງເບິ່ງກັນເອງ. ບັດນີ້ກໍທາງຜູ້ໃຫຍ່ເພິ່ນຊົດຊ່ອຍ ແລ້ວເຮົາກໍທຳຄວາມດີເບິ່ງແຍງກັນເນາະ. ໂອ້ຍ ນ້ອງກໍດີໃຈ ເອື້ອຍໄດ້ເຮືອນຢູ່ແລ້ວ. ເອົາ ກະງົບໃນລາຄາ 38 ລ້ານນີ້ກະ ຖາມວ່າພໍນີ້ກະບໍ່ພໍເນາະ ແຕ່ວ່າບໍ່ຊຽງຊິສັ່ງໄມ້ຈຳນວນໜຶ່ງ ແຕ່ວ່າຄ່າສ້າງນີ້ກໍໜ້າຈະພໍເນາະ ຄັນຊິວ່າກໍສຸດໂຄງຮ່າງນີ້ກໍໜ້າຈະໄດ້ນະພີ່ນ້ອງເນາະ. ແຕ່ວ່າຫຼັງຄາ ໄມ້ຝາໂຊລາ ຫຼືວ່າເປັນກົບປະຕູໜ້າຕ່າງນີ້ຍັງບໍ່ໜ້າຈະມີເນາະ ຍັງບໍ່ທັນພໍ. ເອົາຢ່າງໜ້ອຍເຮົາກໍເນາະ ໂອ້ຍ ພີ່ນ້ອງເອີຍ ດີໃຈນຳ ດີໃຈນຳ. ໂອ້ຍເນາະ ເປັນພາບທີ່ ຄັນຊິເວົ້າກໍດີໃຈຫັ້ນແຫຼະເນາະ. ເຮົາກໍບໍ່ຄິດບໍ່ຝັນວ່າຊິໄດ້ຮັບຂ່າວດີແບບນີ້. ໂດຍ. ນ້ອງຕີນີ້ບໍ່ຊຽງເວົ້າກີ້ນີ້ວ່າມີຄະດີນີ້ ເຈົ້າຕົກໃຈແມ່ນບໍ່? ຕາມເຈົ້າເບິ່ງ. ຕົກໃຈຢູ່. ບໍ່ເຄີຍມີເດ້. ຕົກໃຈ. ໂດຍ ໂດຍ. ຄັນຊິເວົ້າກະເຄີຍມີ ແຕ່ວ່າມັນເປັນເລື່ອງອະດີດເນາະ. ໂດຍ. ແຕ່ວ່າມື້ນີ້ເຮົາມາເລີ່ມຕົ້ນຊີວິດໃໝ່ ແລ້ວເຮົາບໍ່ຕ້ອງເວົ້າມັນນັ້ນນະ ເຮົາ ໂດຍ ເຮົາເລີ່ມຕົ້ນຊີວິດໃໝ່. ຜູ້ໃດທີ່ມອບໂອກາດແນວດີໆໃຫ້ເຮົາ ທາງຄອບຄົວນີ້ ເຮົາຈົດຈຳໄວ້ວ່າ ຄົນຄົນນີ້ ຊື່ນີ້ ຫຼືວ່າຜູ້ໃຫຍ່ຊື່ແນວນັ້ນແນວນີ້ນີ້ ໃນຄັ້ງແລກໃນຊີວິດນີ້ ເພິ່ນໄດ້ຊ່ອຍເຮົານີ້ ໃນມູນຄ່າທີ່ເປັນເງິນນີ້ ມັນ ສຳລັບທາງເຮົານີ້ ເຮົາຫາບໍ່ໄດ້ດອກເນາະ ເຮົາເວົ້າຕົງໆເລີຍຊະ. ໜຶ່ງມານີ້ກໍຜູ້ທີ່ເພິ່ນຊ່ອຍນີ້ ເພິ່ນບໍ່ແມ່ນພີ່ນ້ອງເຮົາອີກຊ້ຳ. ໂດຍ. ແລະກະບໍ່ໄດ້ເຫັນມາຢ້ຽມມາຢາມແບບໂຕເປັນໆ ແບບຢືນໃກ້ຄຽງກັນແບບນີ້ ເປັນຫຍັງເພິ່ນຈັ່ງຊ່ອຍເຮົາຫັ້ນນະ. ໂດຍ. ແຕ່ເພິ່ນເບິ່ງຜ່ານໜ້າຈໍແບບຊີ້ ເພິ່ນກະຢາກຊ່ອຍຫັ້ນນະ. ເພາະສະນັ້ນກະໃຫ້ເຮົາຫັ້ນແຫຼະເນາະ ຜູ້ຕັ້ງມົກຕັ້ງໃຈເນາະ ໃຫ້ຮັກແພງກັນເດີ. ຢ່າຮ້າຍນ້ອງເອີຍ. ເອົາ ກອດກັນອີກໜ້ອຍໜຶ່ງ ເອົາ ແພງແລ້ວ. ເນາະ ພີ່ນ້ອງເອີຍ ບໍ່ຊຽງກໍບໍ່ເຫັນທາງນ້ອງຕີລາວດີໃຈຂະໜາດນີ້ໄດ໋ ພີ່ນ້ອງເອີຍເນາະ. ແລ້ວກໍລ້ຽງລູກສອງຄົນ ຜູ້ນີ້ກໍ ຜົວກໍ 2 ເດືອນຈັ່ງມາເທື່ອໜຶ່ງ ພີ່ນ້ອງເນາະ. ໂດຍ ຢູ່ຄ້າຍ ເຂົ້າກິນໃຫ້ປ່ອງໃຫ້ລູກກະເບິດ ພີ່ນ້ອງເອີຍ. ບໍ່ຊຽງໃຫ້ລາວແສນໜຶ່ງ ມື້ນັ້ນກໍພໍໄດ້ໄປຊື້ເນາະ. ໂດຍ ປ່ອງໜຶ່ງນະເທົ່າໃດເຈົ້າຊື້ມາ? 75. ປ່ອງໜຶ່ງນະ. ໂດຍ. ກິນໄດ້ເຫິງເຕີບບໍ່? ໄດ້ເຫິງ 3-5 ມື້ກໍໝົດ. ຫ້າຫົກມື້. ໂດຍ. ເອົ້າ ມັນປ່ອງໜຶ່ງມັນໄດ້ຈັກໂລອັນນີ້ນະເນາະ? ບໍ່ຮູ້ຄືກັນ. ເປັນປ່ອງໃຊ່ບໍ່? ໂດຍ. ບໍ່ໄດ້ແມ່ນເປັນເຂົ້າແບບຊີດີແດັກບໍ່? ບໍ່ແມ່ນເນາະ ເຂົ້ານີ້ເຂົ້າຫວຽດບໍ່ ຄືເຂົ້າອັນນີ້ເຮົາ? ຊື່ເຂົ້າຫວຽດ. ເຂົ້າໜຽວເຂົ້າປ້ອນເຮົານີ້ຍັງບໍ່ທັນໄດ້ປ້ອນບໍ່? ເນາະ ລູກຂ້ອຍມັນບໍ່ກິນ. ເຮົາຍັງບໍ່ທັນກິນເນາະ. ຢາກກິນເຂົ້າ ຕ້ອງ ແບບມີຄົນມາເກີດເດ້ ຄັນກິນເຂົ້ານັ້ນກໍລາວເປັນໄຂ້. ໂອ້ ບໍ່ສະບາຍກໍ. ຄັນຊິເວົ້າກໍບວກກັບຮ່າງກາຍລາວເນາະ ຍັງບໍ່ທັນໄດ້ຮັບເຂົ້າແບບວ່າເຂົ້າໜຽວເຂົ້າຄືຜູ້ໃຫຍ່ກິນເນາະ. ໂດຍ ໂດຍ ໂດຍ. ດີແລ້ວພີ່ນ້ອງເນາະ ມີຫຍັງກະເບິ່ງແຍງກັນ ຮັກແພງກັນ. ໂດຍ. ສູ້ເພື່ອຕົວເອງ. ໂດຍ. ສູ້ເພື່ອລູກ. ໂດຍ. ສູ້ເພື່ອອະນາຄົດຕົວເອງ. ໂດຍ. ເນາະ ບໍ່ຊຽງນີ້ກໍຄືກັນ ແລ່ນໜ້າແລ່ນຫຼັງນີ້ບໍ່ໄດ້ແມ່ນວ່າບໍ່ເມື່ອຍເລີຍພີ່ນ້ອງເອີຍ. ໂດຍ. ເມື່ອຍຫາກແຕ່ວ່າ ເປັນຫຍັງເຮົາຕ້ອງເມື່ອຍ? ເຮົາເມື່ອຍເຮົາກໍເຮົາຄິດເພື່ອອະນາຄົດເຮົາ ແລ້ວກໍເພື່ອລູກເພື່ອເຕົ້າເພື່ອຄອບຄົວນະ ພີ່ນ້ອງເອີຍເນາະ. ເມື່ອຍກໍຢ່າມັນ ຕົວເຮົາເອງນີ້ ແຕ່ວ່າຄົນຮອບຂ້າງນີ້ ໃຜຊິເວົ້າໃຜຊິວ່າຫຍັງກໍແລ້ວແຕ່ ເພິ່ນຊິວ່າເຮົາຊົ່ວ ເພິ່ນຊິວ່າບໍ່ຊຽງວ່າຊົ່ວ ວ່າຊິເປັນຄົນວ່າ ຈັ່ງຊັ້ນຈັ່ງຊີ້ ແບບບໍ່ດີ ກໍຢ່າເນາະ ເພາະວ່າເຮົາຫ້າມຄຳຄົນທີ່ເພິ່ນເວົ້ານັ້ນບໍ່ໄດ້. ແຕ່ວ່າເຮົາຢູ່ຮູ້ຢູ່ແກ່ໃຈ ຄືວ່າເຮົາເຮັດມື້ໜຶ່ງນີ້ ເຮົາເຮັດດີໄດ້ສ່ຳນີ້ ເຮົາກໍພູມໃຈແລ້ວນະ ພີ່ນ້ອງເນາະ. ກໍໄດ້ວ່າບໍ່ຕ້ອງຄິດຫຍັງຫຼາຍ ກໍມີແຕ່ວ່າສູ້ຢ່າງດຽວ ພີ່ນ້ອງເອີຍ. ໂດຍ. ວຽກໜ້າງານອີ່ຫຍັງຕ່າງໆນີ້ ບໍ່ຊຽງຖືວ່າທຳໜ້າທີ່ເນາະ ຄັນຊິເວົ້າກໍເຮັດໃຫ້ດີທີ່ສຸດຫັ້ນແຫຼະ ພີ່ນ້ອງເນາະ. ເທົ່າທີ່ຊິຊ່ອຍໄດ້. ຍົກຕົວຢ່າງກໍຄືເຂດແມ່ນ້ອງເອິງໃນຕອນນີ້ແຫຼະພີ່ນ້ອງເນາະ. ໃນຕອນນີ້ແຫຼະ ເພາະວ່າເຮົາກໍມາຕິດຕາມຕັ້ງນານ ກໍຢາກໃຫ້ລາວມີຂ່າວດີຢູ່ພີ່ນ້ອງ. ກະມື້ໃດມື້ໜຶ່ງເນາະ ຄືບໍ່ຊຽງເວົ້ານະ ອາດຈະເປັນມື້ຂອງລາວ ວ່າຊິຊ້າຫຼືວ່າຊິເລັວ ອັນນີ້ເຮົາກໍໃຫ້ກາຣັນຕີບໍ່ໄດ້. ແຕ່ວ່າບັດມັນມາເປັນມື້ຂອງລາວປັບ ຫຼັງຈາກຊື້ທີ່ດິນມາປຶບນີ້ ເອົ້າ ຄືວ່າຊື້ທີ່ດິນນະ ຄືໄວແທ້ເນາະ. ໂດຍ ຕອນນັ້ນເຮົາຍັງຄຸຍກັນຢູ່ກະຕູບຢູ່ພຸ້ນ ມາມື້ນີ້ທີ່ດິນນີ້ເປັນຂອງລາວແລ້ວພີ່ນ້ອງ. ມາມື້ນີ້ປັບອີກບາດນີ້ ມີງົບມາເພີ່ມອີກເນາະ 22 ລ້ານ ຖືວ່າເປັນຂ່າວໃຫຍ່ເດ້ພີ່ນ້ອງເນາະ. ຄັນຊິເວົ້າກໍປາເນາະ ແລະກະມີແຕ່ວ່າສະແດງຄວາມຍິນດີນຳນັ້ນແຫຼະພີ່ນ້ອງເນາະ. ສູ້ໆ ເບິ່ງແຍງນຳກັນ ບໍ່ປະບໍ່ຖິ້ມພີ່ນ້ອງເນາະ. ຄວາມຮັກແພງຫາໃສບໍ່ໄດ້ ນອກຈາກເຮົາສ້າງຂຶ້ນເອງ ເຮົາປຸງຂຶ້ນເອງ. ໂດຍ ຊິໃຫ້ຄົນອື່ນແບບ ຄົນແບບເພິ່ນບໍ່ມັກເຮົານີ້ ຊິໃຫ້ເພິ່ນມາຮັກແພງເຮົານີ້ ມັນກໍເປັນໄປບໍ່ໄດ້. ໂດຍ ເຮົາກໍຕ້ອງປຸງເຮົາ ແລ້ວເຮົາຕ້ອງມັກຕົວເຮົາເອງນຳເນາະ. ໂດຍ ຄືເຮັດແນວຢູ່ແນວກິນຫັ້ນແຫຼະເນາະ. ໂດຍ ແກງໜໍ່ໄມ້. ໂດຍ ເຮົາ ຖ້າເຮົາບໍ່ໃສ່ແນວແຊບ ມັນກໍບໍ່ແຊບເນາະ. ອັນນີ້ກໍຄືກັນພີ່ນ້ອງ ເຮົາຕ້ອງປຸງເອົາ ເອົາຄວາມຮັກຄວາມແພງນີ້ປຸງ ມື້ນີ້ປຸງໜ້ອຍ ມື້ອື່ນປຸງໜ້ອຍ ມື້ອື່ນປຸງຫຼາຍ ປຸງຫຼາຍ ຄວາມຮັກຄວາມແພງມັນກໍຈະເກີດຂຶ້ນເລື້ອຍໆ ແບບຄືກອງເຂົ້າກອງນ້ຳນີ້ແຫຼະພີ່ນ້ອງເນາະ. ໂດຍ ຖ້າເວົ້າເລື່ອງຊັງນີ້ກະມັນບໍ່ຍາກດອກພີ່ນ້ອງ ເວົ້າແປັບດຽວ. ໂດຍ ບາດດຽວປັກເລີຍນີ້ກໍເຈັບແລ້ວເດ້. ໂດຍ ໄຫ້ອີກຊ້ຳ ບັດນ້ຳຕາໄຫຼອີກ. ແຕ່ວ່າເວົ້ານີ້ມັນເວົ້າງ່າຍໂຕນີ້ນີ້ ແຕ່ວ່າເວົ້າເລື່ອງຄວາມຮັກຄວາມແພງເບິ່ງແຍງກັນນີ້ ມັນ ເຮົາຫານຳແບບມັນຫາໄດ້ຍາກນະພີ່ນ້ອງເນາະ. ຫາເບິ່ງໄດ້ຍາກເນາະ. ໄປຫັ້ນແຫຼະພີ່ນ້ອງເອີຍ ເພື່ອພີ່ນ້ອງເນາະ ຫຼາຍໆເຂດທີ່ພີ່ນ້ອງ FC ຕິດຕາມມາເນາະ ທາງໝູ່ຊຽງກະສຸດພີ່ນ້ອງເອີຍ. ມື້ນີ້ກະແຂ່ງຝົນເບິດມື້ ເບິ່ງອັນກາງເກງກະເນົ່າ ຕີນຖອດອອກມານີ້ຫຶ່ງເວາະ. ໂດຍ ນີ້ກໍເຮົາ ພີ່ນ້ອງເອີຍ ຢາກຮັກແພງເນາະ. ນັ້ນແຫຼະ ເອີຍ ເມື່ອຍເດ້ເນາະ. ດີແລ້ວ ດີແລ້ວພີ່ນ້ອງເອີຍ. ເອົາລ້ຽງລູກແດ່ ລ້ຽງນ້ອງແດ່. ລູກນ້ອງກໍບໍ່ມີໃຜເອົາລູກ ເຮົາຫາໜໍ່ໄມ້ກໍໃຫ້ນ້ອງກິນ ກໍມີແຕ່ນ້ອງຮັບເອົາລູກເນາະ. ໂດຍ ໂອ້ ດີແລ້ວຊະພີ່ນ້ອງເນາະ. ເຮົາບາງເທື່ອບາງທີນີ້ເຮົາມອງຂ້າມນີ້ ບັດພໍເຮົາເບິ່ງລຶກໆແລ້ວນີ້ ຄົນຄົນນີ້ກະທີ່ຮັບຜິດຊອບເນາະ ຈາກຕໍ່ຄົນອື່ນນີ້ ໂດຍ ລ້ຽງລູກຄືເຮົາຮູ້ແຫຼະເນາະ ຮັບ ໂດຍ ບໍ່ແມ່ນງ່າຍໆ ພີ່ນ້ອງເອີຍ. ບັດທາງແມ່ນ້ອງເອິງ ບັດຊ່ຳບໍ່ໃຊ້ອາໄສທາງນ້ອງເອົາລູກ ບັດລາວບັດໄປຫາໜໍ່ໄມ້ແນວຢູ່ແນວກິນ ບັດບໍ່ໄດ້ບັດນີ້ເນາະ ລູກລາວບັດຍັງນ້ອຍຢູ່ ທາງແມ່ນ້ອງເອິງ ອັນນ່າ ໂດຍ ຜູ້ໜຶ່ງຫັ້ນນະພີ່ນ້ອງ ຜູ້ສຸດທ້ອງນະ. ແຕ່ເກົ່ານີ້ເຮົາທຸກກັບຜົວເຮົາກໍ ນ້ອງນີ້ຮັກແພງເຮົາເດ້. ໄປເຮືອນນ້ອງນີ້ ໄປມາຫາສູ່ເຈົ້າກໍມາຫຼິ້ນນຳລາວນີ້ເນາະ. ໂດຍ ບໍ່ມີເຂົ້າກິນກໍກິນນຳນ້ອງນີ້. ໂອ້ ໂດຍ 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 ນີ້ກໍຮັກແພງນ້ອງ. ໂອ້ຍ ເອົາ ນັ້ນແຫຼະພີ່ນ້ອງເນາະ ອັນນີ້ແຫຼະຄືຄວາມຮັກຄວາມແພງ ໂດຍ ອອກມາຈາກໃຈເນາະ ເຮົາບໍ່ໄດ້ ໂດຍ ປຸງແຕ່ງຫຍັງ. ໂດຍ ອັນນີ້ກໍຄືຈາກໃຈນະພີ່ນ້ອງ ກໍຄືຄວາມດີໃຈ ເຮົາກໍຮັກແພງ. ໂດຍ ບາງຄົນນີ້ ໂອ້ຍ ເອື້ອຍໄດ້ດີ ນ້ອງອິດສາກັນເນາະ ບໍ່ໄດ້ເດ້ແບບຊັ້ນເນາະ. ໂດຍ ມັນໄປກັນບໍ່ໄດ້ພີ່ນ້ອງ. ເອື້ອຍໄດ້ຮັບໄດ້ດີ ເຮົາກໍຕ້ອງເປັນຄົນທີ່ສະແດງຄວາມຍິນດີນຳ ແລ້ວກໍເປັນຄົນດູແລນຳ ເຮົາຈັ່ງຊິໄດ້ເພິ່ງພາກັນເນາະ. ໂດຍ ໂອ້ຍເນາະ ເອົາ ແບບເອື້ອຍນັ້ນໃຫ້ຂອງກິນກະເມືອໃຫ້ນ້ອງກິນນຳເດ້. ເອົາ ດີແລ້ວ ດີແລ້ວພີ່ນ້ອງເອີຍ ເອີຍເນາະ. ມື້ຄືນນີ້ຝັນດີຢູ່ບໍ່ແມ່ນ້ອງເອິງ? ເຈົ້າເຄີຍບອກບໍ່ຊຽງນີ້ວ່າຄິ້ວຢູ່ເດ້ ຝັນຫຍັງຢູ່ບໍ່? ຝັນດີໃຈນີ້ແຫຼະ. ຝັນດີໃຈ. ໂດຍ ໂອ້ຍ ຄືໄດ້ຝັນດີໃຈບັດນີ້ ນອນແລ້ວກໍເຢ້ ພ້ອນແບບຊີ້ບໍ່? ໂດຍ ແບບນີ້ກໍມີອັນນີ້ເນາະ. ໂດຍ ໂອ້ຍ ແບບໃຫ້ດີໃຈ ເນາະພີ່ນ້ອງເອີຍ. ເອົາ ຢາກໄລ່ໃຫ້ດີໃຈເດ້. ສຳລັບພີ່ນ້ອງເນາະ ກໍຖືວ່າທັງສອງພີ່ນ້ອງນີ້ກໍບໍ່ໄດ້ເຄີຍຖືກເຊີໄພຫຍັງຈັກເທື່ອພີ່ນ້ອງເນາະ ມີແຕ່ມາແຈ້ງ ແລ້ວກໍຮັບຮູ້ນຳກັນເນາະ. ໂດຍ ໂອ້ຍ ຍັງມີແນວມາເຊີໄພແລ້ວເລີຍພີ່ນ້ອງເນາະ ມີຫຍັງສັກຢ່າງ. ເອົາ ມີແຕ່ວ່າຕາມນັ້ນລະບັດນີ້ເນາະ ເຮົາກະໄດ້ມາພູດມາຄຸຍຢູ່ທີ່ດິນແປງໃໝ່ ຄັນຊິເວົ້າກະໃຫ້ທາງເຈົ້າຂອງທີ່ດິນທີ່ທາງທີ່ເຮົາຈະມາຢູ່ນີ້ ໃຫ້ເພິ່ນຮັບຮູ້ນຳເນາະພີ່ນ້ອງ ເລື່ອງລາວດີໆ ທາງຄອບຄົວຂອງທາງແມ່ນ້ອງເອິງ. ໂດຍ. ເພາະວ່າເຮົາຊິມາຢູ່ນີ້ແລ້ວ ກໍຢາກໃຫ້ທາງເຈົ້າທີ່ເຈົ້າຖານເພິ່ນຮັບຮູ້ນຳກັນແນວດີໆ ໃຫ້ເພິ່ນປົກປ້ອງຮັກສາໃຫ້ຢູ່ນີ້ ແລ້ວກໍໃຫ້ມີແຕ່ຄວາມສຸກຄວາມຈະເລີນ. ໂດຍ. ຢູ່ແລ້ວກໍບໍ່ໃຫ້ມີຜິດມີຖຽງກັນເນາະ ໃຫ້ມີແຕ່ ໂດຍ ຮຸ່ງເຮືອງຈະເລີນກ້າວໜ້າຕະຫຼອດໄປເນາະ. ໂດຍ. ໃຫ້ທາງເຈົ້າທີ່ເຈົ້າຖານເຈົ້າທາງເປັນພະຍານເບິ່ງນຳກັນນີ້ແຫຼະພີ່ນ້ອງເນາະ ເບິ່ງແຍງ ອຸ້ມຊູນຳກັນເນາະ. ໂດຍ. ເອົາ ກະຄ່ຳມືດແລ້ວບັດນີ້ພີ່ນ້ອງເນາະ ສຸດທ້າຍທ້າຍສຸດເນາະ. ໂດຍ. ມີແຕ່ຢາກໃຫ້ທາງແມ່ນ້ອງເອິງນົບມື ແລ້ວກໍທາງນ້ອງຕີພະນົມມື ແລ້ວກໍເວົ້າຂອບມົກຂອບໃຈທາງເອື້ອຍໃຈດີເດີ ຢູ່ປະເທດ USA ເນາະພີ່ນ້ອງເນາະ. ເອົາ. ຂອບໃຈເດີ ເອື້ອຍໃຈດີເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງເດີ ຄວາມເຈັບບໍ່ໃຫ້ໄດ້ເດີ ຄວາມໄຂ້ຢ່າໃຫ້ມີເດີ ໃຫ້ເທວະດາຮັກແພງຫຼາຍໆ ທັງຕະຫຼອດປີ ທັງຕະຫຼອດໄປເດີ ສຸກກາຍທັງສະບາຍໃຈເດີ ໃຫ້ເທວະດາຮັກແພງຫຼາຍໆ ສາທຸ. ໂດຍ. ບ່າວຊຽງກໍຄືກັນເດີ ໃຫ້ຢູ່ດີມີແຮງເດີ ໄປໃສມາໃສມີຄົນຮັກຄົນແພງຫຼາຍໆ ຂໍໃຫ້ໃຜ ຮັກແພງຫຼາຍໆ ຮັກແພງຫຼາຍໆ ໂດຍ. ຕະຫຼອດປີທັງຕະຫຼອດໄປເດີ ໃຫ້ສຸກກາຍທັງສະບາຍໃຈເດີ ສາທຸ. ໂດຍ. ເອົາ ພີ່ນ້ອງເອີຍເນາະ ໄປ ບັດນີ້ເຮົາກໍໄດ້ພູດຄຸຍນຳກັນເນາະ ພີ່ນ້ອງເນາະ ມີແຕ່ວ່າທ້າຍຄລິບເນາະ ບ່າວຊຽງກໍຢາກຝາກພີ່ຝາກນ້ອງ FC ເຮົານຳກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ທີ່ຕິດຕາມເຄສຂອງທາງແມ່ນ້ອງເອິງ ຫຼືວ່າທາງນ້ອງຕີ ສອງພີ່ນ້ອງເນາະ ເລື່ອງເຮືອນຊານເນາະ ພີ່ນ້ອງເນາະ ເຮົາຊິເອົາຊົງແບບໃດ ກວ້າງຍາວເທົ່າໃດ ເປັນຊົງສະໄຕແບບໃດ ເປັນເຮືອນຕໍ່ດິນເສົາ ເສົາປູນບໍ່ ຫຼືວ່າເປັນເສົາຍົກເລີຍ ຈັ່ງໃດກະຝາກພີ່ຝາກນ້ອງນຳກັນເນາະ ພີ່ນ້ອງເນາະ. ໄປ ບັດນີ້ເນາະ ລ່ຳລາເດີພີ່ນ້ອງເນາະ ສຸກທາງກາຍສະບາຍທາງໃຈ ທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງຜູ້ແຍງ ຜູ້ຊົມນຳກັນເນາະ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ຕິດຕາມຜົນງານ ແລະກະເປັນກຳລັງໃຈໃຫ້ຕະຫຼອດມາເນາະ. ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າ ດຽວມາຢ້ຽມມາຢາມ ມາຫາກັນໃໝ່ອີກເນາະ. ໄປເນາະ ພີ່ນ້ອງ ບາຍບາຍເນາະ ຟ້າຝົນກໍມາເລີຍ. ໂອ້ຍເນາະ ໄປເຮົາເນາະ ເດີນທາງບາດນີ້ພີ່ນ້ອງເອີຍ ຕ່າງຄົນຕ່າງແຍກບາດນີ້.